ສະບາຍດີທຸກທ່ານນະຄັບ ໃນຊ່ອງສຸກຊາແນວ ມາທຸກຄົນ ມາກິນພັນນຳກັນ ຊີ້ນໝູຕົ້ມເປື່ອຍໆ ທຸກຄົນເດ້ ກັບນ້ຳແຈ່ວ. ເສັ້ນ ຈະໃຊ້ເປັນເສັ້ນເຝີຊຽງຂວາງ ມັນຈະນຸ້ມແຊບກວ່າເສັ້ນເຝີທົ່ວໄປ. ມາທຸກຄົນ ຈວດຈາດນຳກັນ ຄຳໃຫຍ່ໆໂຕໆ ເສັ້ນເຮົາກໍບໍ່ໄດ້ຕັດເລີຍ ລວກມາແລ້ວກໍມາໃສ່ນີ້ເລີຍ. ໝາກແຕງ ເຂົ້າປຸ້ນ ຫົວຫອມບົ່ວ ຜັກຊີໃສ່ນຳ ບ່ວງຕັກນ້ຳແຈ່ວໃສ່ທຸກຄົນ. ໄປ. ຊີ້ນມັນຈະນຸ້ມ ຜັກເຍອະ ມັນຈະມີຄວາມຫອມ. ຖົ່ວດິນເນາະ ມັນຈະມັນ ເຂົ້າກັນ ຄັກສຸດ. ເສັ້ນເຝີຊຽງຂວາງນີ້ ຄວາມນຸ້ມນີ້ບໍ່ໃຫ້ເວົ້າ. ບົ່ວໃສ່ ຜັກຊີ ໝາກແຕງກໍໃໝ່ໆ ໝາກຖົ່ວກໍໃໝ່ໆ ກອບໆ. ນ້ຳແຈ່ວຄືໂຕເດັດ ນ້ອງສາວເຮັດ. ປະເພດພັນນີ້ແມ່ນໃບນາງເລີດຄືທີໜຶ່ງ. ຜັກກາດກອບ ຜັກສະຫຼັດ ຜັກນັ້ນກໍຍັງບໍ່ສູ້ນາງເລີດ. ນາງເລີດມັນຈະມີຄວາມຫອມ ສາມາດຕັດຄວາມຄາວ. ຖ້າອາຫານປະເພດໃດທີ່ມັນອອກຄາວໆນະ ບໍ່ແມ່ນຄາວດຽວເດ້ເນາະ. ໄປ. ມາຕໍ່ທຸກຄົນ ນີ້ ແຕງໃສ່ ຖົ່ວໃສ່ ຫອມບົ່ວ ຜັກຊີ ເຝີຊຽງຂວາງ ນຸ້ມ ຄັກສຸດ ນີ້ ຄຳໃຫຍ່ໆ ຕາມດ້ວຍນ້ຳແຈ່ວລາດລົງໄປ ພັນເຂົ້າໄປທຸກຄົນ. ໂອ້ຍ ຍ້ອຍພ້ອມ ປາດໂທ້. ແຊບທຸກຄົນ. ແຈ່ວສົ້ມ ເພີ່ມກັບຖົ່ວດິນ ມັນໆ ກອບໆ ໄປ. ແຕງໃສ່ ຕາມນ້ຳແຈ່ວຄືເກົ່າ. ອູ້ ແຕງຕົກລະ. ອີ່ມທຸກຄົນ. ທຸກຄົນ ສຳລັບຄລິບນີ້ກໍຈົບກັນເທົ່ານີ້ກ່ອນ. ທຸກຄົນຕ່າງໄປ ຢ່າລືມເຂົ້າຝາກຄອມເມັນ ກົດໄລ ກົດແຊ ທຸກຄົນ. ລາຄລິບນີ້ໄປແລ້ວ ສະບາຍດີ.